ວິດີໂອນີ້ແມ່ນຈະມາອະທິບາຍແນະນຳວິທີການແຍກສ່ວນຄູນ, ເຮົາຈະມີເຕັກນິກແບບໃດເພື່ອທີ່ແຍກສ່ວນຄູນໄດ້ເດີ. ການແຍກສ່ວນຄູນນີ້ແມ່ນເຮົາຈະຮຽນຢູ່ໃນ ມ.3 ເດີ ແລະ ມ.2 ກໍມີ ມ.1 ກໍມີເດີ ມ.4 ກໍມີ ມ.5 ກໍມີ ມ.6 ກໍຍັງມີ ຮອດ ມ.7 ນີ້ກໍຍັງມີຄືກັນເດີ. ແລະ ການແຍກສ່ວນຄູນຈະມີວິທີການແຍກແບບໃດ ເຮົາມາເບິ່ງເດີ. ກ່ອນຈະໄປຫາບົດເລກຕົວຢ່າງ, ເຮົາຕ້ອງເຂົ້າໃຈເຖິງຄວາມໝາຍຂອງຄຳສັບທີ່ວ່າສ່ວນຄູນກ່ອນ. ເປັນແນວໃດເຂົາເຈົ້າຈຶ່ງເອີ້ນວ່າສ່ວນຄູນ? ເບິ່ງດີໆເດີ. ສ່ວນຄູນຈະຕ້ອງຈື່ວ່າຈະຕ້ອງມີສອງສ່ວນຄູນ ຄູນກັນແບບນີ້ ເຂົາເຈົ້າຈຶ່ງເອີ້ນວ່າສ່ວນຄູນ. ແຕ່ບໍ່ໄດ້ໝາຍຄວາມວ່າມັນຈະມີສອງສ່ວນຄູນສະເໝີ, ບາງເທື່ອມັນອາດຈະມີ A ຄູນ B ຄູນ C ແບບນີ້ເດີ. ໝາຍຈ້ຳນີ້ໝາຍເຖິງຄູນ. ອາດຈະມີສີ່ພົດ, ອາດຈະມີສີ່ສຳນວນແບບນີ້ຄູນກັນ, ເຂົາຈະເອີ້ນວ່າສ່ວນຄູນ. ແລ້ວຖ້າເປັນແບບນີ້ເດ ເປັນສ່ວນຄູນບໍ່? A ຄູນ B ບວກ C ແບບນີ້ເປັນສ່ວນຄູນບໍ່? ແບບນີ້ຍັງບໍ່ແມ່ນສ່ວນຄູນເດີ. ຍ້ອນວ່າເວລານີ້ເຮົາມີ A ຄູນ B ແລ້ວ, A ຄູນ B ນີ້ເປັນສ່ວນຄູນ, ແຕ່ວ່າມັນຍັງມາບວກຕື່ມ C ອີກທາງທ້າຍນີ້, ມັນຍັງມີເຄື່ອງໝາຍບວກຢູ່ຈຸດນີ້, ມັນຍັງບໍ່ແມ່ນສ່ວນຄູນເດີ. ເພາະວ່າ A ນີ້ຈະຄູນໄດ້ແຕ່ຫາ B, A ຈະບໍ່ຄູນຫາ C ໄດ້ແມ່ນບໍ່? ແຕ່ຖ້າເປັນແບບນີ້ A ຄູນໃຫ້ກັບ B ບວກ C ແບບນີ້ ມີວົງເລັບ, ແບບນີ້ແມ່ນສ່ວນຄູນແລ້ວບໍ່? ແບບນີ້ແມ່ນສ່ວນຄູນແລ້ວເດີ. ເປັນຫຍັງຈຶ່ງແມ່ນສ່ວນຄູນແລ້ວ ແລ້ວຕົວທາງເທິງຈຶ່ງບໍ່ແມ່ນ? ຍ້ອນວ່າ A ນີ້ຈະຄູນເຂົ້າຫາໃນວົງເລັບ B ໄດ້ ແລ້ວກໍຄູນເຂົ້າໄປຫາ C ໄດ້. A ນີ້ສາມາດຄູນຫາແຕ່ລະໂຕໃນບົດໂຈດຂອງເຮົານີ້ນະ, ແມ່ນເຂົາຈະເອີ້ນວ່າເປັນສ່ວນຄູນໄດ້ເດີ. ຈື່ເອົາໄວ້ ຂໍ້ທາງເທິງນີ້ບໍ່ແມ່ນ, ຍ້ອນວ່າ A ນີ້ຈະຄູນເຂົ້າຫາ B ໄດ້ ແຕ່ຈະບໍ່ຄູນເຂົ້າຫາ C ໄດ້ ແບບນີ້ນະ, ສ່ວນຄູນ. ຈື່ເອົາໄວ້ງ່າຍໆເລີຍວ່າທຸກໆຄັ້ງສ່ວນຄູນ ແຕ່ລະໂຕທີ່ຢູ່ໃນສ່ວນຄູນຂອງເຮົາຕ້ອງຄູນກັນໄດ້ ຈຶ່ງແມ່ນສ່ວນຄູນ. ຄືກັບຂໍ້ນີ້ A ຕ້ອງຄູນຫາ B ຕ້ອງຄູນຫາ C ໄດ້ເດີ. ວັນນີ້ເຮົາມາແກ້ບົດເລກເລີຍ. ເບິ່ງເດີ ຂໍ້ທີ 1 ຄຳຖາມວ່າ ຈົ່ງແຍກສຳນວນລຸ່ມນີ້ອອກເປັນສ່ວນຄູນ, ຈະແຍກແບບໃດ? ໃຫ້ເຮົາຈື່ວ່າການແຍກສ່ວນຄູນແມ່ນການເອົາໂຕທີ່ມັນຄືກັນແຍກອອກມາຕ່າງຫາກເດີ. ເວລານີ້ເຮົາສັງເກດຂໍ້ ກ ໄກ່ 5A ບວກໃຫ້ກັບ 10B ໂຕນີ້ມັນຈະມີໂຕຄືກັນບໍ່? ຖ້າເຮົາສັງເກດແບບນີ້ ມັນຈະບໍ່ມີໂຕຄືກັນແມ່ນຕິ? ແຕ່ເຮົາສາມາດປັບໄດ້ບໍ່? ເຮົາສັງເກດເລກ 10 ນີ້ໄດ້ມາຈາກຫຍັງ? ເລກ 5 ຄູນເລກ 2 ຕິ? ທາງໜ້າມີເລກ 5 ເລກ 10 ນີ້ເຮົາປ່ຽນເປັນ 5 ຄູນ 2 ມັນກໍຈະມີໂຕຄືກັນອອກມາແມ່ນບໍ່? ມີເທົ່າມາ 5 ຄູນ A 5A ໝາຍເຖິງ 5 ຄູນ A ເດີ ຈື່ເອົາໄວ້. ບວກ 10B ໝາຍເຖິງ 10 ຄູນ B 10 ນີ້ເຮົາປ່ຽນເປັນ 5 ຄູນ 2 ຄູນ B ແບບນີ້. ເວລານີ້ເຫັນບໍ່? ພົດທີ 1 ກໍມີເລກ 5 ພົດທີ 2 ກໍມີເລກ 5 ມີໂຕຄືກັນ ໃຫ້ເອົາໂຕຄືກັນນີ້ອອກມາເປັນສ່ວນຄູນ ເລກ 5 ເອົາອອກມາ ເປີດວົງເລັບໃຫ້ມັນໂລດ. ທຸກໆຄັ້ງເວລາເອົາອອກມາຕ້ອງເປີດວົງເລັບເດີ. ເວລານີ້ເອົາເລກ 5 ອອກມາຍັງເຫຼືອຫຍັງ? ພົດທາງໜ້ານີ້ຍັງເຫຼືອຫຍັງ? ເອົາເລກ 5 ອອກມາຍັງເຫຼືອແຕ່ຕົວຫຍັງ? ຕົວ A ເຄື່ອງໝາຍຫຍັງນີ້? ເຄື່ອງໝາຍບວກ ເອົາບວກໃຫ້ມັນ. ພົດທາງຫຼັງ ເອົາເລກ 5 ອອກມາຍັງເຫຼືອຫຍັງ? ຍັງເຫຼືອ 2 ກັບ B ສະແດງວ່າເວລານີ້ເປັນສ່ວນຄູນແລ້ວບໍ່? ເປັນສ່ວນຄູນແລ້ວ ຍ້ອນວ່າເລກ 5 ຕົວທາງໜ້ານີ້ສາມາດຄູນເຂົ້າໄປຫາຕົນ A ແລ້ວກໍສາມາດຄູນເຂົ້າໄປຫາທັງສອງໂຕແມ່ນຕິ? ເວລານີ້ສ່ວນຄູນຂອງເຮົາກໍເທົ່າກັບແບບນີ້. ຖ້າຍັງມີໂຕຄືກັນ ແລ້ວກໍແຍກໄດ້ອີກ ກໍຕ້ອງແຍກຕໍ່ໄປອີກເດີ. ເວລານີ້ຂອງເຮົາມີໂຕຄືກັນອີກບໍ່? ບໍ່ມີແລ້ວແມ່ນບໍ່? A ກັບ 2B ມັນຕ່າງກັນແລ້ວ ເຮົາບໍ່ສາມາດແຍກໄດ້ແລ້ວເດີ. ບາດນີ້ເບິ່ງຂໍ້ ຂ ໄຂ່ ເຮົາຈະແຍກແບບໃດ? ມີໂຕຄືກັນບໍ່? ເຮົາສັງເກດທຸກໆຄັ້ງການແຍກສ່ວນຄູນ ຕ້ອງສັງເກດໂຕຄືກັນກ່ອນ. ເວລານີ້ເຫັນບໍ່? ທາງໜ້າຂອງມັນເລກ 3 ເລກ 3 ເລກ 3 ຕິ? ເຮົາຕ້ອງແຍກເລກ 3 ນີ້ອອກເປັນສ່ວນຄູນ ເທົ່າກັບເລກ 3 ແຍກອອກມາ, ເວລາແຍກອອກມາຕ້ອງເປີດວົງເລັບໃຫ້ມັນພ້ອມ. ເລກ 3 ທາງໜ້ານີ້ເອົາແຍກອອກມາຍັງເຫຼືອຕົວ A ຕົວດຽວ. ອັນນີ້ເປັນເຄື່ອງໝາຍຫຍັງ? ບວກ ກໍບວກຕື່ມໃຫ້ມັນ. ເລກ 3 ຕົວນີ້ກໍແຍກອອກມາ ມີສາມໂຕເດີ ເລກ 3 ນີ້ ແຕ່ເຮົາແຍກອອກມາເປັນໂຕດຽວ ມັນຄືກັນເດີ. ເລກ 3 ນີ້ເອົາອອກມາທາງໜ້າຍັງເຫຼືອ B ຕໍ່ໄປເຄື່ອງໝາຍບວກກໍບວກໃຫ້ມັນ ເລກ 3 ເອົາອອກມາຍັງເຫຼືອ C. ເວລານີ້ມີໂຕຄືກັນອີກບໍ່? ບໍ່ມີແລ້ວແມ່ນຕິ? A B C ຕ່າງກັນ. ເວລານີ້ເປັນສ່ວນຄູນແລ້ວບໍ່? ເປັນແລ້ວ ຍ້ອນວ່າເລກ 3 ທາງໜ້ານີ້ສາມາດຄູນເຂົ້າໄປຫາແຕ່ລະໂຕແລ້ວແມ່ນຕິ? ສາມາດຄູນເຂົ້າໄປຫາ A B C ມັນເປັນສ່ວນຄູນແລ້ວ. ບາດນີ້ຂໍ້ ຄ ຄວາຍ ບາດນີ້ເບິ່ງຕໍ່ໄປອີກ. ເວລານີ້ຈະມີໂຕຄືກັນແລ້ວບໍ່? ຂໍ້ນີ້ ເຮົາສັງເກດ ຖ້າເຮົາສັງເກດແບບນີ້ ມັນຈະບໍ່ມີແມ່ນຕິ? ແຕ່ເຮົາເຫັນວ່າເລກ 9 ນີ້ໄດ້ມາຈາກຫຍັງ? ເລກ 3 ຄູນ 3 ແລ້ວກໍເລກ 6 ນີ້ໄດ້ມາຈາກເລກ 3 ຄູນ 2. ຖ້າເຮົາແຍກ 9 ນີ້ເປັນ 3 ຄູນ 3 y ກຳລັງ 2 z ກຳລັງ 2 ລົບເລກ 6 ນີ້ແຍກເປັນ 3 ຄູນ 2 ເຮົາຈະເຫັນວ່າມັນຈະມີເລກ 3 ຈະມີເລກ 3 ມັນຈະມີຕົວຄືກັນບໍ່? ທຸກໆຄັ້ງເວລາແຍກສູນຄູນ ຜັນປ່ຽນໃຫ້ມັນມີຕົວຄືກັນ. ຖ້າມີແລ້ວເຮົາກໍແຍກ, ຖ້າບໍ່ມີເຮົາຕ້ອງຜັນປ່ຽນໃຫ້ມັນມີຕົວຄື, ຈື່ເອົາໄວ້. ເວລານີ້ ພົດທາງໜ້ານີ້ ພົດທາງໜ້ານີ້ ເອົາເລກ 3 ອອກມາເປັນສ່ວນຄູນ, ເລກ 3 ມີສອງຕົວ ເອົາຕົວໜຶ່ງອອກມາ ຍັງເຫຼືອຫຍັງ? ຍັງເຫຼືອ 3 ແລ້ວກໍຍັງເຫຼືອ y ກຳລັງ 2 z ກຳລັງ 2. ບາດນີ້ເລກ 3 ອັນນີ້ເປັນເຄື່ອງໝາຍລົບ ລົບໃຫ້ມັນກ່ອນ. ບາດນີ້ເລກ 3 ນີ້ເອົາອອກມາທາງໜ້າແລ້ວ ຍັງເຫຼືອຫຍັງ? ຍັງເຫຼືອເລກ 2 ທາງຫຼັງເນ. ມີຕົວຄືກັນອີກບໍ່? ບໍ່ມີແລ້ວຕິ. ເວລານີ້ເປັນສ່ວນຄູນແລ້ວ. ເລກ 3 ທາງໜ້ານີ້ສາມາດຄູນເຂົ້າໄປຫາທັງສອງໂຕໄດ້ ເປັນສ່ວນຄູນແລ້ວ. ບາດນີ້ຂໍ້ ງ ງົວ ເຮົາຈະເຮັດແບບໃດ? ມີຕົວຄືກັນບໍ່? ລະຫວ່າງ x ກຳລັງ 2 ກັບ x ນີ້ຄືກັນບໍ່? ຕ່າງກັນໄດ້ x ກຳລັງ 2 ກັບ x ແຕ່ວ່າເຮົາສາມາດຂຽນໃຫ້ມັນຄືກັນໄດ້ແມ່ນຕິ? ບາດນີ້ເຮົາສັງເກດວ່າ x ກຳລັງ 2 ໂດຍອີງໃສ່ເລກກຳລັງ ເຮົາສາມາດຂຽນໄດ້ມາຈາກ x ຄູນ x ແມ່ນຕິ? x ຄູນ x ຈະເປັນ x ກຳລັງ 2 ຢູ່ໃນເລກກຳລັງບໍ່? x ຄູນ x ນີ້ເບິ່ງເດີ ຈະເທົ່າກັບ x ກຳລັງ 2. ຍ້ອນຫຍັງ? ເຮົາມີສູດໃນເລກກຳລັງວ່າພື້ນຂອງມັນຄືກັນ ໃຫ້ເອົາກຳລັງບວກກັນບໍ່? ເວລາພື້ນ x ພື້ນ x ກຳລັງຫຍັງ? ກຳລັງ 1 ເດີ. ຖ້າບໍ່ມີຫຍັງສະແດງວ່າກຳລັງ 1 ເອົາພື້ນຕົວດຽວ x ແລ້ວເອົາ 1 ບວກ 1 ເປັນ 2 ແບບນີ້ນະ. ແບບນີ້ໝາຍຄວາມວ່າ x ກຳລັງ 2 ເທົ່າກັບ x ຄູນ x ເຮົາກໍເລີຍປ່ຽນຕົວ x ກຳລັງ 2 ນີ້ໄປເປັນ x ຄູນ x. ເປັນຫຍັງຈຶ່ງຕ້ອງປ່ຽນເປັນ x ຄູນ x? ຍ້ອນເຮົາສັງເກດຕົວທາງທ້າຍເຮົາມີແຕ່ x ຕິ ບໍ່ມີກຳລັງ 2 ເຮົາຕ້ອງຜັນປ່ຽນໄປໃຫ້ຄືກັບຕົວທາງທ້າຍນີ້ກ່ອນ ແມ່ນບໍ່? ບາດນີ້ລົບ x ກໍລົບຕື່ມມັນ ເທົ່າກັບຫຍັງ? ສັງເກດຕົວທາງໜ້າກໍມີ x ຕົວທາງຫຼັງກໍມີ x ຈື່ໄວ້ ຖ້າວ່າ x ນີ້ບໍ່ມີຫຍັງ ສະແດງວ່າມັນຄູນໃຫ້ກັບ 1 ເດີ. 1 ຄູນ x ເທົ່າຫຍັງ? ກໍເທົ່າ x ແມ່ນຕິ. 2 ຄູນ 1 ເອົາຫຍັງ? ອອກ 2. 3 ຄູນ 1 ເອົາຫຍັງ? ອອກ 3 ຕິ. ທຸກໆຕົວເລກຄູນ 1 ມັນຈະອອກຕົວເດີມຂອງມັນ. ສະແດງວ່າ x ນີ້ຄູນ 1 ກໍຕ້ອງອອກ x ຕົວເກົ່າຂອງມັນເດີ. ມີຕົວທາງໜ້າກໍມີ x ຕົວທາງຫຼັງກໍມີ x ເອົາ x ອອກສ່ວນຄູນ x ເອົາອອກ ເປີດວົງເລັບໃຫ້ມັນ. ເວລານີ້ເອົາ x ອອກແລ້ວຍັງເຫຼືອຫຍັງ? ຍັງເຫຼືອ x ສອງຕົວ ເອົາຕົວທາງໜ້າອອກແລ້ວຍັງເຫຼືອຕົວທາງຫຼັງຕິ. ອັນນີ້ເຄື່ອງໝາຍຫຍັງ? ລົບ ຕື່ມລົບໃຫ້ມັນ ແມ່ນຕິ. ອັນນີ້ x ກໍອອກມາທາງໜ້າ. ບາດນີ້ເອົາອອກມາແລ້ວຍັງເຫຼືອຫຍັງ? 1 ເດີ 1 ເດີ ຈື່ເອົາໄວ້. ນັກຮຽນບາງຄົນຖືວ່າ 0 ນະ ຜິດເດີ ຕ້ອງແມ່ນ 1 ທຸກໆຄັ້ງ. ເວລານີ້ເປັນສ່ວນຄູນແລ້ວບໍ່? ແນ່ນອນເປັນແລ້ວຕິ. x ຕົວທາງໜ້າສາມາດຄູນເຂົ້າໄປຫາສອງຕົວໃນວົງເລັບແມ່ນບໍ່? ເປັນສ່ວນຄູນແລ້ວນະ. ບາດນີ້ເບິ່ງຕໍ່ໄປອີກ ຂໍ້ ຈ ຂໍ້ ຈ ນີ້ມັນຈະຍາກຂຶ້ນໜ້ອຍໜຶ່ງ ແຕ່ມັນກໍບໍ່ໄດ້ຍາກ. ທຳອິດກໍຕ້ອງເຮັດໃຫ້ມັນຄືກັນກ່ອນ ຄືທີ່ບອກໄປ. ເວລານີ້ເຮົາສັງເກດມີຕົວຄືກັນແລ້ວບໍ່? ເຮົາສັງເກດເບິ່ງຈະມີຫຍັງ? ຈະມີ x ກຳລັງ 2 x ກຳລັງ 2 ຈະມີ x ກຳລັງ 2 ຕິ. ຄືກັນແລ້ວ ເຮົາເອົາ x ກຳລັງ 2 ອອກໂລດເດີ ເອົາ x ກຳລັງ 2 ອອກກ່ອນ. ໂຕທາງໜ້ານີ້ເອົາ x ກຳລັງ 2 ອອກ x ກຳລັງ 2 ນີ້ມັນຈະມີສາມໂຕ ແຕ່ເມື່ອເຮົາແຍກສ່ວນຄູນ ເຮົາຈະເອົາຕົວດຽວອອກເດີ. ເປີດວົງເລັບໃຫ້ມັນ ໂຕທາງໜ້າເອົາ x ກຳລັງ 2 ອອກ ຍັງເຫຼືອເລກ 15 ໂຕທາງຫຼັງເອົາ x ກຳລັງ 2 ອອກ ຍັງເຫຼືອລົບ 20 ໂຕທາງສຸດທ້າຍນີ້ເອົາ x ກຳລັງ ເຄື່ອງໝາຍລົບ ຂຽນລົບ 20 ນີ້ເດີ. ຕໍ່ໄປເຄື່ອງໝາຍບວກ ເອົາ x ກຳລັງ 2 ອອກມາທາງໜ້າແລ້ວຍັງເຫຼືອ 35 ຕິ. ນີ້ x ກຳລັງ 2 ຕົວນີ້ກໍເອົາບວກກັນຄູນລົບກັນບໍ່? 15 ລົບ 20 ກໍເປັນລົບ 5 ບວກ 35 ແມ່ນຕິ. ເທົ່າຫຍັງ? x ກຳລັງ 2 ລົບ 5 ບວກກັບ 35 ກໍຍັງເຫຼືອ 30 ເຫັນບໍ່? ສະແດງວ່າເວລານີ້ເຮົາຈະໄດ້ຢູ່ ນີ້ນະ ໃນວົງເລັບນີ້ຈະອອກຢູ່ x ກຳລັງ 2 ຄູນ 30 ແຕ່ເວລານີ້ x 30 ນີ້ເປັນຄ່າບວກ ເຮົາກໍເລີຍເອົາວົງເລັບນີ້ອອກ ຍັງເຫຼືອ x ກຳລັງ 2 ຄູນໃຫ້ກັບ 30 ແບບນີ້. ເປັນສ່ວນຄູນແລ້ວບໍ່? ແນ່ນອນ ມັນເປັນສ່ວນຄູນແລ້ວແມ່ນຕິ. ບາດນີ້ຕໍ່ໄປອີກ ຂໍ້ ສ ເສືອ 24 x ກຳລັງ 2 ບວກໃຫ້ກັບ 21 x ສັງເກດມີຕົວຄືກັນບໍ່? ເວລານີ້ຈະບໍ່ມີຕົວຄືກັນແມ່ນຕິ ແຕ່ເຮົາສາມາດຜັນປ່ຽນໃຫ້ມັນຄືກັນໄດ້ແມ່ນບໍ່? 24 ໄດ້ມາຈາກຫຍັງຄູນຫຍັງ? 24 ໄດ້ມາຈາກຫຍັງ? 8 ຄູນ 3 ແມ່ນຕິ. ແລ້ວ x ກຳລັງສອງນີ້ໄດ້ມາຈາກ x ຄູນ x ແມ່ນບໍ່? ມາບວກກັບເຈັດຕົວ 21 ນີ້ໄດ້ມາຈາກເຈັດຄູນສາມ 21 ຕິ ແລ້ວກໍຄູນກັບ x ຕົວທາງທ້າຍ ແບບນີ້ແມ່ນບໍ່? ແລ້ວມື້ນີ້ເຫັນບໍ່? ມີໂຕຄືກັນ ມັນມີໂຕຄືກັນບໍ່? ເຮົາສັງເກດວ່າຈະມີ 3x ທາງໜ້ານະ ສາມ ແລ້ວກໍມີ x ຕົວທາງຫຼັງກໍມີສາມ ແລ້ວກໍມີ x ນະ ສາມຄູນ x 3x ນີ້ນະ ກໍໝາຍເຖິງສາມນີ້ຄູນກັບ x ເດີ ຈື່ເອົາໄວ້. ເວລານີ້ທາງໜ້າມີສາມຄູນ x ທາງຫຼັງກໍມີສາມຄູນ x ຄືກັນແລ້ວແມ່ນຕິ? ເອົາໂຕທີ່ມັນຄືກັນອອກສ່ວນຄູນ. ຕົວທາງໜ້ານີ້ເອົາສາມຄູນ x ຫຼືໝາຍເຖິງ 3x ນີ້ແຫຼະ ເອົາອອກສ່ວນຄູນ ຍັງເຫຼືອຫຍັງ? ຍັງເຫຼືອແປດກັບ x ແປດຄູນ x ໝາຍເຖິງ 8x ນະ ທາງໜ້ານີ້ນະ. ອັນນີ້ເປັນເຄື່ອງໝາຍຫຍັງ? ບວກ ກໍບວກຕື່ມໃຫ້ມັນກ່ອນ. ຕົວທາງຫຼັງເອົາ 3x ອອກມາແລ້ວ ຍັງເຫຼືອເລກເຈັດ. ມີໂຕຄືກັນອີກບໍ່? ບໍ່ມີແລ້ວເນາະ 8x ກັບເຈັດນີ້ບໍ່ມີໂຕຄືແລ້ວນະ. ເວລານີ້ເປັນສ່ວນຄູນແລ້ວບໍ່? ແນ່ນອນ ມັນເປັນສ່ວນຄູນແລ້ວແມ່ນຕິ? ອັນນີ້ກໍຈະເປັນສ່ວນຄູນໜຶ່ງ. ຕໍ່ມາເບິ່ງອີກສອງຕົວຢ່າງນະ. ມື້ນີ້ຂໍ້ນີ້ມັນກໍຍາກຂຶ້ນອີກໜ້ອຍໜຶ່ງນະ. ມັນຈະຍາກຢູ່ແບບບ່ອນໃດ? ເຮົາລອງມາເບິ່ງ. ເວລານີ້ມັນຈະເປັນສອງວົງເລັບ ອັນນີ້ຈະເປັນສ່ວນຄູນໜຶ່ງແລ້ວ ລົບໃຫ້ກັບ ບວກກັບທາງທ້າຍນີ້ ແຕ່ວ່າທັງໝົດນີ້ມັນຈະຍັງບໍ່ແມ່ນສ່ວນຄູນ. ຖ້າວ່າເຮົາເບິ່ງແຕ່ສອງຕົວນີ້ ສອງຕົວນີ້ມັນຈະເປັນສ່ວນຄູນໜຶ່ງແລ້ວແມ່ນຕິ ເພາະມັນຄູນກັນ. ແຕ່ຖ້າເຮົາເບິ່ງລວມທັງໝົດ ມັນຈະຍັງມີລົບ ມັນກໍມີບວກ ມັນຈະຍັງບໍ່ແມ່ນສ່ວນຄູນແມ່ນຕິ? ເວລານີ້ເຮົາຈະເຮັດແບບໃດໃຫ້ມັນແຍກສ່ວນຄູນໄດ້? ຄືທີ່ບອກໄປວ່າ ຕ້ອງປ່ຽນໃຫ້ມັນມີໂຕຄືກັນກ່ອນ. ເວລານີ້ມີໂຕຄືກັນບໍ່? ບໍ່ມີແມ່ນຕິ? ເຮົາຕ້ອງປ່ຽນ ເທົ່າກັບຫຍັງ? 3x ບວກຫ້າ ຄູນໃຫ້ກັບ 2x ລົບສາມນີ້ ຂຽນຄືນກ່ອນ ລົບໃຫ້ກັບ ເຮົາສັງເກດເບິ່ງເດີ ເວລານີ້ ເລກຫົກນີ້ມັນໄດ້ມາຈາກຫຍັງຄູນຫຍັງ? ສາມຄູນສອງ x ແມ່ນບໍ່? ສາມຄູນສອງກໍເປັນຫົກແມ່ນຕິ? ແລ້ວເກົ້ານີ້ແຍກເປັນສາມຄູນສາມ. ເປັນຫຍັງຈຶ່ງແຍກແບບນີ້? ເຮົາສັງເກດ ມັນຈະມີໂຕຄືກັນອອກມາແມ່ນບໍ່? ເທົ່າກັບ ທາງໜ້ານີ້ເຮົາປ້ຳມັນໄວ້ແບບນີ້ກ່ອນ 5x ຄູນກັບ 3x ບວກຫ້າ ຄູນ 2x ລົບສາມ. ບາດນີ້ເຮົາເອົາຫຍັງອອກ? ເອົາເລກສາມນີ້ເອົາອອກສ່ວນຄູນ. ຄືອັນນີ້ຄືໝາຍລົບ ເອົາລົບອອກກ່ອນ. ສັງເກດ ຕົວທາງໜ້ານີ້ກໍມີເລກສາມ ຕົວທາງຫຼັງນີ້ກໍມີເລກສາມນະ. ຕົວທາງໜ້ານີ້ເອົາເລກສາມອອກ ຍັງເຫຼືອຫຍັງ? ຍັງເຫຼືອ 2x. ອັນນີ້ເປັນເຄື່ອງໝາຍຫຍັງ? ເຄື່ອງໝາຍບວກ. ແຕ່ວ່າເວລານີ້ເບິ່ງເດີ ເຮົາຈະຂຽນເປັນລົບເດີ. ແລ້ວເປັນຫຍັງຈຶ່ງຂຽນເປັນລົບ? ເບິ່ງເດີ ຟັງກ່ອນເດີ. ເວລານີ້ເຮົາເອົາສາມອອກສ່ວນຄູນກ່ອນ. ສາມທາງໜ້າເອົາອອກ ຍັງເຫຼືອ 2x, ສາມທາງໜ້າເອົາອອກ ຍັງເຫຼືອສາມຕໍ່ໜຶ່ງຕິ. ເປັນຫຍັງຈຶ່ງເປັນລົບ? ຍ້ອນວ່າເວລານີ້ເຮົາຈະແຍກລົບອອກໄປພ້ອມ. ເວລາເຮົາຄູນເຂົ້າໄປ ເຮົາຕ້ອງຄູນເຄື່ອງໝາຍພ້ອມ. ບວກ ລົບ ສອງນີ້ບໍ່ມີເຄື່ອງໝາຍຫຍັງ ສະແດງເປັນເຄື່ອງໝາຍບວກ. ລົບຄູນໃຫ້ກັບບວກ ມັນກັບມາເປັນລົບຕົວເກົ່ານີ້. ບາດນີ້ຄູນລົບສາມນີ້ໄປຫາຕົວຕໍ່ມານີ້ ລົບຕ້ອງຄູນລົບ ມັນຈຶ່ງກັບມາເປັນບວກຕົວທາງເທິງນີ້. ຖ້າວ່າເຮົາແຍກຕົວນີ້ເປັນບວກນະ ຖ້າເຮົາຂຽນເປັນບວກນະ ລົບຄູນມາຫາບວກນີ້ຈະກາຍເປັນລົບ ມັນຈະບໍ່ອອກຕົວເກົ່າ. ບໍ່ອອກຕົວເກົ່າ ສະແດງວ່າເຮົາແກ້ຜິດເດີ. ຈື່ເອົາໄວ້ ທຸກໆຄັ້ງມັນຕ້ອງເປັນແບບນີ້ເດີ. ເວລານີ້ເຮົາສັງເກດ ສົມຜົນຂອງເຮົານີ້ຈະເປັນສ່ວນຄູນແລ້ວບໍ່? ຍັງບໍ່ແມ່ນອີກເດີ ຍັງບໍ່ແມ່ນສ່ວນຄູນ. ເປັນຫຍັງຍັງບໍ່ແມ່ນສ່ວນຄູນ? ເພາະວ່າມັນຍັງມີເຄື່ອງໝາຍລົບຕົວນີ້ຢູ່ນຳແມ່ນຕິ? ເຮົາສັງເກດຈະມີໂຕຄືກັນອອກມາແມ່ນບໍ່? ໂຕທາງໜ້ານີ້ຈະມີ 2x ລົບສາມ ໂຕທາງຫຼັງນີ້ກໍຈະມີ 2x ລົບສາມ ແມ່ນບໍ່? ເຮົາຕ້ອງເອົາ 2x ລົບສາມນີ້ເອົາອອກສ່ວນຄູນນະ. ນີ້ເທົ່າກັບ ໂຕທາງໜ້ານີ້ເອົາ 2x ລົບສາມນີ້ເອົາອອກສ່ວນຄູນ ເປີດວົງເລັບໃຫ້ມັນທຸກໆຄັ້ງ. ເອົາ 2x ລົບສາມອອກແລ້ວຍັງເຫຼືອຫຍັງ? ໂຕທາງໜ້າຍັງເຫຼືອແຕ່ 3x ບວກຫ້າແມ່ນຕິ? ເປີດວົງຂໍໃຫ້ມັນໂລດ. ໂຕທາງໜ້າຍັງເຫຼືອ 3x ບວກຫ້າ ຂຽນແບບນີ້. ແລ້ວອັນນີ້ເປັນເຄື່ອງໝາຍຫຍັງ? ລົບແມ່ນຕິ? ໂຕທາງຫຼັງນີ້ເອົາ 2x ລົບສາມນີ້ເອົາອອກມາຢູ່ທາງໜ້າແລ້ວ ຍັງເຫຼືອແຕ່ຫຍັງ? ເລກສາມບໍ່? ບາດນີ້ເທົ່າກັບຫຍັງ? 2x ລົບສາມ ໂຕນີ້ເຮົາສາມາດຂຽນວ່າ 3x ບວກຫ້າ ວົງເລັບເຮົາສາມາດເອົາອອກໄດ້ເປັນສາມແບບນີ້ ແລ້ວກໍເທົ່າກັບ 2x ລົບສາມ ຄູນໃຫ້ກັບ 3x ບວກຫ້າກັບລົບສອງ ມັນກັບລົບສາມກໍເປັນບວກສອງ. ເວລານີ້ເປັນສ່ວນຄູນແລ້ວບໍ່? ເຮົາສັງເກດມັນຈະເປັນສ່ວນຄູນແລ້ວແມ່ນຕິ? ທຸກໆໂຕມັນຈະຄູນເຂົ້າກັນໄດ້ບໍ່? 2x ຕົວນີ້ຈະຄູນເຂົ້າມາຫາ 3x ຄູນມາຫາ 2 ເລກ 3 ກໍຄູນເຂົ້າມາຫານີ້ ແລ້ວຄູນໄປຫາສຸດທ້າຍ ແມ່ນບໍ່? ເວລານີ້ເຮົາກໍແຍກໄດ້ສູນຄູນມາແບບນີ້ເດີ ຈື່ເອົາໄວ້. ບາດນີ້ຂໍ້ສຸດທ້າຍ ເຮົາສັງເກດມີໂຕຄືກັນບໍ່? ຂໍ້ສຸດທ້າຍນີ້ຍັງບໍ່ມີໂຕຄືກັນຕິ, ແຕ່ເຮົາສາມາດແຍກໄດ້. ແຍກໄດ້ແບບໃດ? ເທົ່າກັບຫຍັງ? x ກຳລັງ 2 ນີ້ເຮົາປ່ຽນເປັນ x ຄູນ x ບວກໃຫ້ກັບ 5 ນີ້ເຮົາປ່ຽນເປັນ 5 ຄູນ x, 5x ໝາຍເຖິງ 5 ຄູນ x ແມ່ນຕິ? ລົບໃຫ້ກັບ 6 ນີ້ເຮົາປ່ຽນ 6x ນີ້ຂຽນໄວ້ແບບນີ້ 6 ຄູນ x ລົບ 30 ນີ້ເຮົາຂຽນເປັນ 6 ຄູນ 5, 6 ຄູນ 5 ເປັນ 30 ແມ່ນບໍ່? ຖ້າມາເປັນຫຍັງເຮົາຈະແຍກແບບນີ້? ເຮົາສັງເກດ x ກຳລັງ 2 ເຮົາແຍກເປັນສອງຕົວນີ້ ຍ້ອນວ່າຈະໄປຄືກັບ x ຕົວໜຶ່ງທີ່ຢູ່ກັບເລກ 5 ນີ້ນະ ຈະແຍກ x ອອກສູນຄູນໄດ້ແມ່ນບໍ່? ແຍກ ອັນນີ້ມີ x ອັນນີ້ກໍມີ x ເອົາ x ອອກສູນຄູນ ເອົາ x ອອກ ເອົາ x ຕົວໜຶ່ງອອກຍັງເຫຼືອຫຍັງ? x ຕົວໜຶ່ງ. ຕົວນີ້ເອົາ x ອອກຍັງເຫຼືອເລກ 5, ເລກ 5 ເປັນເຄື່ອງໝາຍບວກ ກໍບວກໃຫ້ມັນຕິ. ມີຕົວທາງທ້າຍ ສອງຕົວທາງທ້າຍນີ້ເຮົາກໍແຍກອອກສູນຄູນກັນ. ສັງເກດມັນຈະມີເລກ 6 ເລກ 6 ແມ່ນບໍ່? ມັນຈະມີລົບ 6 ແລ້ວກໍມີລົບ 6 ເຮົາເອົາລົບ 6 ອອກສູນຄູນ ເອົາລົບ 6 ນີ້ອອກສູນຄູນ ຕົວນີ້ຈະຍັງເຫຼືອຫຍັງ? ຍັງເຫຼືອ x ຕົວທາງທ້າຍຍັງເຫຼືອຫຍັງ? ຍັງເຫຼືອ 5 ມັນເປັນເຄື່ອງໝາຍລົບບໍ່? ເມື່ອເຮົາເອົາລົບອອກ ມັນຕ້ອງຍັງເຫຼືອບວກເດີ. ເປັນຫຍັງຈຶ່ງເຫຼືອບວກ? ເວລາເຮົາຄູນເຂົ້າໄປເບິ່ງ ລົບຄູນມາຫາ x ນີ້ບໍ່ມີເຄື່ອງໝາຍຫຍັງ ໃຊ້ເປັນເຄື່ອງໝາຍບວກ ລົບຄູນຫາບວກມັນເປັນລົບ ນີ້ເຫັນບໍ່? ລົບຄູນມາຫາບວກຕົວນີ້ມັນຈະກາຍເປັນລົບຕົວນີ້ບໍ່? ເວລານີ້ເຮົາເຫັນບໍ່? ຈະມີໂຕຄືກັນອອກມາ ຄື x ບວກ 5 ກັບ x ບວກ 5 ແມ່ນຕິ? ເອົາ x ບວກ 5 ອອກສູນຄູນ ຕົວນີ້ເອົາ x ບວກ 5 ອອກສູນຄູນ ເປີດວົງເລັບໃຫ້ມັນ ຈະຍັງເຫຼືອ x ຕົວນີ້ເອົາ x ບວກ 5 ອອກສູນຄູນ ຈະຍັງເຫຼືອຫຍັງ? ລົບ 6. ເວລານີ້ມັນກໍຈະເປັນສູນຄູນແບບນີ້. ອັນນີ້ຄືການແຍກສູນຄູນເດີ. ຈື່ໄວ້ເລີຍວ່າທຸກໆຄັ້ງການແຍກສູນຄູນ ຄືການເອົາໂຕທີ່ມັນຄືກັນອອກມາເປັນສ່ວນຄູນ. ນີ້ຄືວິທີການແຍກສູນຄູນ. ສຳລັບໃຜທີ່ວ່າເບິ່ງແລ້ວຍັງບໍ່ເຂົ້າໃຈ ຍັງມີຈຸດທີ່ວ່າຢາກຖາມ ກໍຄອມເມັນລົງມາໃສ່ໃຕ້ວິດີໂອນີ້ ຈະຕອບໃຫ້.